າຍດີພີ່ນ້ອງ ກັບມາພົບພໍ້ກັບຄຸນຄູອັນມີວົງເດີພີ່ນ້ອງ. ອັນນີ້ເປັນພາບບັນຍາກາດຕອນເຊົ້າພີ່ນ້ອງ. ຂ້າພະເຈົ້າໄດ້ມາເກັບວິວທຳມະຊາດທີ່ສວຍງາມໄປແບບໜຶ່ງເນາະພີ່ນ້ອງ. ນີ້ຄືວິວທຳມະຊາດສາຍນ້ຳຫ້ວຍຂະໜາດນ້ອຍ ທີ່ຕົກລົງໃສ່ສາຍແມ່ນ້ຳເຊປຽນ ທີ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເນາະ. ອັນນີ້ເປັນພາບບັນຍາກາດຕອນເຊົ້າເດີພີ່ນ້ອງ. ຕອນເຊົ້າຝົນບໍ່ໄດ້ຕົກແນ່ພີ່ນ້ອງ. ນີ້ຝົນຈັກໜ້ອຍເນາະ ຝົນຈັກໜ້ອຍນະ ກໍຫຼາຍເຕີບແລ້ວພີ່ນ້ອງ. ແຕ່ວ່າຂ້າພະເຈົ້າໄດ້ຕື່ນຕອນເຊົ້ານະພີ່ນ້ອງ ກໍເລີຍມາເກັບພາບສາຍນ້ຳສາຂາເຊປຽນ ທີ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ ເພື່ອໃຫ້ພີ່ໃຫ້ນ້ອງຮັບຊົມໄປນຳກັນເນາະພີ່ນ້ອງເນາະ. ອັນນີ້ຄືພາບສົດໆໃໝ່ໆເດີພີ່ນ້ອງ. ອັນນີ້ເປັນພາບບັນຍາກາດທີ່ນ້ຳບົກພີ່ນ້ອງ ນ້ຳທີ່ນ້ອຍລົງພີ່ນ້ອງ. ແຕ່ວ່າວັນສອງວັນຄືນຫຼັງຫັ້ນນ້ຳໄຫຼພີ່ນ້ອງ ມາໃກ້ແຄ່ນີ້ບໍ່ໄດ້ດອກພີ່ນ້ອງ ນ້ຳເຕັມເລີຍພີ່ນ້ອງ ນ້ຳລົ້ນຈາກຝັ່ງເລີຍນະພີ່ນ້ອງ. ແຕ່ວ່າຊ່ວງນີ້ນ້ຳກຳລັງບົກຫຼາຍເຕີບພີ່ນ້ອງ ບົກຫຼາຍວ່າຊັ້ນ. ເອົາພີ່ນ້ອງເນາະ ຂ້າພະເຈົ້າຊິຄ່ອຍຖ່າຍພາບໃຫ້ພີ່ໃຫ້ນ້ອງເຫັນ. ນ້ຳຫ້ວຍຂະໜາດນ້ອຍ ສາຂາແມ່ນ້ຳເຊປຽນພີ່ນ້ອງ. ຫວ່າງສອງສາມວັນຄືນຫຼັງນ້ຳແຮງນີ້ພີ່ນ້ອງ ນ້ຳຊໍ້ເອົາດິນ ຍັງເຫຼືອແຕ່ຫີນພີ່ນ້ອງ. ແມ່ນເບິດ ນ້ຳຊໍ້ເອົາດິນທາງເທິງລົງໄປຕາມນ້ຳ ຍັງເຫຼືອແຕ່ຫີນມ້ຽນພີ່ນ້ອງ ເນາະພີ່ນ້ອງເນາະ. ໃນຊ່ວງນີ້ຂ້າພະເຈົ້າເກັບພາບທຳມະຊາດ ອັນນ້ຳປ່າໄຫຼຢ່າງຮ້າຍແຮງພີ່ນ້ອງ ແຕ່ວ່າກໍເປັນວິວທຳມະຊາດງາມໄປແບບໜຶ່ງເນາະພີ່ນ້ອງເນາະ. ຄ່ອຍເບິ່ງໄປນຳກັນເດີພີ່ນ້ອງເດີ. ອັນນີ້ສາຍນ້ຳຂະໜາດນ້ອຍວ່າຊະ ແຕ່ວ່າໃນຊ່ວງຝົນຕົກນີ້ນະພີ່ນ້ອງ ຝົນຕົກແຮງໆ ຕົກລຽນກັນສອງສາມມື້ ສອງມື້ສາມມື້ລຽນຫັ້ນນະ. ແຕ່ວ່າຂ້າພະເຈົ້າມາເບິ່ງກໍບໍ່ໄດ້ເປັນສາຍນ້ຳນ້ອຍເດ້ພີ່ນ້ອງ ນ້ຳເຕັມເລີຍ ເຕັມຕາຝັ່ງເລີຍນະ ເຕັມພຸ້ນເລີຍ ເຕັມທັງສອງຂ້າງເລີຍ ແຕ່ວ່າບໍ່ກ້າມາໃກ້ເດີພີ່ນ້ອງ ເພາະວ່າມັນອັນຕະລາຍ. ແຕ່ວ່າຊ່ວງນີ້ນ້ຳໄດ້ບົກລົງພີ່ນ້ອງ ກໍເລີຍມາເກັບພາບໃຫ້ພີ່ໃຫ້ນ້ອງຄ່ອຍເບິ່ງໄປນຳກັນເນາະພີ່ນ້ອງເນາະ. ອັນນີ້ກໍເປັນຕາດຂະໜາດນ້ອຍພີ່ນ້ອງ ງາມໄປແບບໜຶ່ງເນາະພີ່ນ້ອງເນາະ. ອັນນີ້ເປັນຕາດເບື້ອງລຸ່ມຂອງສາຍນ້ຳນະພີ່ນ້ອງ ແຕ່ວ່າເບິ່ງແລ້ວກໍງາມໄປແບບໜຶ່ງ ແຕ່ວ່າເບິ່ງຄວາມຮ້າຍແຮງຂອງນ້ຳອີກບາດໜຶ່ງພີ່ນ້ອງ ກົກໄມ້ຕ່າງໆລົ້ມ ລົ້ມເປັນແຖວເລີຍພີ່ນ້ອງເດີ ພີ່ນ້ອງເດີ ຄວາມແຮງຂອງນ້ຳນະພີ່ນ້ອງ. ອັນນີ້ຄືຕົ້ນໄມ້ທີ່ນ້ຳຊໍ້ຫວ່າງສອງສາມວັນຄືນຫຼັງນີ້ນະ ນ້ຳທັງວ່າຊະ ນ້ຳຊໍ້ ນ້ຳທັງນ້ຳຊໍ້ແຫຼະພີ່ນ້ອງ ພາສາລາວກໍຟັງຈັ່ງໃດກໍເຂົ້າໃຈເນາະພີ່ນ້ອງເນາະ. ອັນນີ້ຄືຕົ້ນໄມ້ທີ່ນ້ຳຊໍ້ວ່າຊະ ທັງສອງຂ້າງເດີພີ່ນ້ອງເດີ ໃຫ້ພີ່ນ້ອງເບິ່ງ ຊໍ້ຢ່າງຮ້າຍແຮງນະພີ່ນ້ອງ ກົກໄມ້ລົ້ມ ລົ້ມເປັນສາຍເລີຍພີ່ນ້ອງ. ແຕ່ວ່າຫຼັງຈາກນ້ຳບົກແລ້ວ ມັນກໍທຳມະຊາດເພິ່ນປະຕາດຢ່າງສວຍສົດງົດງາມມ້ຽນໃຫ້ພີ່ໃຫ້ນ້ອງເບິ່ງວ່າຊະ ຕາດນ້ຳວ່າຊະ ໄປພີ່ນ້ອງເດີ ໄປເບິ່ງໄປນຳກັນ. ຂ້າພະເຈົ້າເກັບພາບກ່ອນ ຍ່າງຍາກແດ່ຈັກໜ້ອຍພີ່ນ້ອງ ພີ່ນ້ອງເນາະ. ເອົາ ໃຫ້ພີ່ນ້ອງເບິ່ງຕົ້ນໄມ້ທີ່ນ້ຳທະລາຍ ຫຼືວ່ານ້ຳຊໍ້ ນ້ຳແຮງເດ້ພີ່ນ້ອງ ຫວ່າງສອງສາມມື້ຝົນຕົກ ລຽນກັນສອງສາມມື້ ນ້ຳມະຫາສານເລີຍພີ່ນ້ອງ. ແຖວນີ້ມາໃກ້ບໍ່ໄດ້ພີ່ນ້ອງ ນ້ຳເປັນຄື້ນເລີຍນະ ເປັນຄື້ນ ເປັນພູເປັນພັນເລີຍ ເປັນຕາຢ້ານເລີຍພີ່ນ້ອງ. ແຕ່ວ່ານ້ຳຫ້ວຍ ສາຍແມ່ນ້ຳເຊປຽນນີ້ ເວລານ້ຳເຕັມຝັ່ງນະພີ່ນ້ອງ ນ້ຳເຕັມຫ້ວຍ ນ້ຳມາແຮງ ເປັນຫົວເປັນຄື້ນມາມະຫາສານນະ ແຕ່ວ່າຄັນຝົນເຊົາຕົກ ນ້ຳກໍຄ່ອຍບົກລົງໄວວ່າຊະ ນ້ຳມາໄວແລ້ວກໍບົກໄວນະພີ່ນ້ອງ ເພາະວ່າມັນເປັນຫ້ວຍຂະໜາດນ້ອຍວ່າຊະ ພີ່ນ້ອງເນາະ. ພີ່ນ້ອງຄອຍເບິ່ງໄປນຳກັນເດີພີ່ນ້ອງເດີ ຂ້າພະເຈົ້າຄອຍເກັບພາບໃຫ້ພີ່ນ້ອງ ຄອຍທາງບ້ານຄອຍເບິ່ງໄປນຳກັນ. ເບິ່ງແລ້ວກໍງາມໄປແບບໜຶ່ງເນາະພີ່ນ້ອງເນາະ ງາມໄປແບບໜຶ່ງ. ອັນນີ້ເປັນພາບບັນຍາກາດຕອນເຊົ້າໆເດີພີ່ນ້ອງເດີ ຕອນເຊົ້າໆ ຂ້າພະເຈົ້າໄດ້ຕື່ນມາກ່ອນພັນລະຍາກັບເມຍນະ ຂ້າພະເຈົ້າລຸກມາໜຶ້ງເຂົ້າແລ້ວກໍເລີຍມາເກັບພາບໃຫ້ພີ່ນ້ອງໄດ້ເບິ່ງນຳກັນ ພີ່ນ້ອງເນາະ. ສາຍແມ່ນ້ຳເຊປຽນນີ້ນະ ສາຂາແມ່ນ້ຳເຊປຽນ ອັນນີ້ຈະແມ່ນຫ້ວຍຫຍັງ ຂ້າພະເຈົ້າກໍບໍ່ທັນໄດ້ຖາມປະຊາຊົນແຖວນີ້ນະ ແຕ່ວ່າຂ້າພະເຈົ້າກໍບໍ່ເຄີຍໄດ້ເຫັນຈັກເທື່ອດອກ. ຂ້າພະເຈົ້າພາຄອບພາຄົວມາຢູ່ນີ້ນະ ກໍເລີຍເຫັນວ່າຄວາມສວຍງາມໄປແບບໜຶ່ງນະ ກໍເລີຍມາຄ່ອຍເກັບພາບເລັກໆນ້ອຍໆໃຫ້ພີ່ນ້ອງຄ່ອຍເບິ່ງໄປນຳກັນເນາະ ພີ່ນ້ອງເນາະ. ເອົາ ໄປເບິ່ງກັນເດີພີ່ນ້ອງເດີ ຕົ້ນໄມ້ທີ່ຖືກນ້ຳເຊາະພີ່ນ້ອງ ນ້ຳໄຫຼທັງຕົ້ນໄມ້ວ່າຊະ. ເນາະພີ່ນ້ອງເນາະ ງາມເນາະ ງາມໄປແບບໜຶ່ງເລີຍພີ່ນ້ອງ. ເບື້ອງລຸ່ມຫັ້ນເປັນເຂື່ອນເຂົາກັ້ນນ້ຳພີ່ນ້ອງ ແຕ່ວ່າຂ້າພະເຈົ້າຊິຂ້າມໄປໄດ້ຈັ່ງໃດ ເພື່ອໄປເກັບພາບເບື້ອງລຸ່ມນະ. ເອົາ ເບິ່ງຂ້າງເທິງໄປກ່ອນເນາະພີ່ນ້ອງເນາະ ແລ້ວກະຫຼັງຈາກນັ້ນຂ້າພະເຈົ້າຊິຫາວິທີຂ້າມໄປເບື້ອງນີ້ນະ ເກັບພາບກ້ອງພາຍກັ້ນນ້ຳໃຫ້ພີ່ນ້ອງເບິ່ງເດີ. ເອົາ ອັນນີ້ໃຫ້ພີ່ນ້ອງເບິ່ງພາບບັນຍາກາດຂ້າງເທິງ ນ້ຳແຮງພີ່ນ້ອງ ຕົ້ນໄມ້ກໍຖືວ່າເສຍຫາຍຫຼາຍວ່າຊັ້ນຊະ ຕົ້ນໄມ້ທຳມະຊາດນີ້ແຫຼະພີ່ນ້ອງ ບໍ່ແມ່ນຕົ້ນໄມ້ປະຊາຊົນປູກ ແຕ່ວ່າຕົ້ນໄມ້ທຳມະຊາດຢູ່ຂ້າງຫ້ວຍນະພີ່ນ້ອງ ຖືວ່າທະລາຍເລີຍພີ່ນ້ອງເນາະ. ຂ້າພະເຈົ້າຄິດວ່າຊິຂ້າມໄປຟາກໝ່ອງນັ້ນພີ່ນ້ອງ ຂ້າມບໍ່ໄດ້ ນ້ຳແຮງອີ່ຫຼີພີ່ນ້ອງ ກໍເລີຍຂໍຕິດໜີ້ພີ່ນ້ອງກ່ອນເດີ ເອົາເປັນຄລິບໜ້າເນາະພີ່ນ້ອງເນາະ ຊິຖ່າຍພາບບັນຍາກາດຂ້າງກ້ອງເພິ່ນພາຍນ້ຳເບື້ອງນັ້ນນະ ໃຫ້ພີ່ໃຫ້ນ້ອງເບິ່ງ ແຕ່ວ່າຂ້າພະເຈົ້າເກັບພາບຄວາມຮ້າຍແຮງຂອງທຳມະຊາດໃຫ້ພີ່ໃຫ້ນ້ອງເບິ່ງໄປນຳກັນເນາະພີ່ນ້ອງເນາະ. ນີ້ຄືພາບບັນຍາກາດຕອນເຊົ້າເດີພີ່ນ້ອງເດີ ພາບຂ້າງເທິງເຮົາ ແຕ່ວ່າຂ້າງເທິງອີ່ຫຼີກໍຍັງເກັບພາບທຳມະຊາດອັນສວຍສົດງົດງາມມ້ຽນ ນ້ຳບໍ່ເຖິງພີ່ນ້ອງ ແຕ່ວ່າຂ້າງແຄມຫ້ວຍນະ ຖືວ່າຕົ້ນໄມ້ຕ່າງໆກໍລົ້ມທະລາຍເລີຍພີ່ນ້ອງ. ນ້ຳມາແລ້ວຍັງບໍ່ແລ້ວເດ້ພີ່ນ້ອງ ເພິ່ນກໍຍັງເອົາດິນຊາຍມານຳ ມາຖົມຕົ້ນໄມ້ຕົ້ນຕອກ ແຕ່ວ່າລົ້ມເລີຍວ່າຊັ້ນຊະ ພີ່ນ້ອງເນາະ. ເອົາ ໃຫ້ພີ່ນ້ອງເບິ່ງໄປນຳກັນ ຄວາມຮ້າຍແຮງຂອງທຳມະຊາດວ່າຊັ້ນຊະ. ທຳມະຊາດນີ້ ເຮົາບໍ່ຄວນປະໝາດພີ່ນ້ອງ ເຮົາບໍ່ຄວນປະໝາດ ແຕ່ວ່າທຳມະຊາດ ເບິ່ງໄປແບບໜຶ່ງກໍງາມ ມີຄວາມສຸກພີ່ນ້ອງ. ແຕ່ວ່າຄັນເຮົາບໍ່ມີສະຕິນະພີ່ນ້ອງ ຄັນເຮົາປະໝາດ ຫຼືວ່າຄັນເຮົາບໍ່ມີສະຕິວ່າຊັ້ນຊະ ທຳມະຊາດນີ້ກໍທຳລາຍຊີວິດ ແລະກໍຊັບສິນເຮົາໄດ້ຄືກັນວ່າຊັ້ນຊະ. ຄືບ້ານຂ້າພະເຈົ້ານະ ບ້ານເກີດເມືອງນອນຂ້າພະເຈົ້າ ຊ່ວງປີ 2019 ພີ່ນ້ອງ ປີ 2019 ນ້ຳຖ້ວມບ້ານຢ່າງຮ້າຍແຮງປີນັ້ນ ນ້ຳທຳມະຊາດຖ້ວມບ້ານພີ່ນ້ອງ ຖ້ວມບ້ານ ຈົນຂ້າພະເຈົ້າໄດ້ໄປນອນພູພີ່ນ້ອງ ສອງສາມຄືນນະ. ກໍນັ້ນແຫຼະ ຈະວ່າຄືຂ້າພະເຈົ້ານະ ຕັ້ງຫຼັກບໍ່ໄດ້ ຊັບສິນຕ່າງໆກໍໄຫຼໄປນຳນ້ຳເບິດພີ່ນ້ອງ. ນັບແຕ່ຕູ້ເຢັນ ໂທລະທັດ ພັດລົມ ອີ່ຫຍັງ ໂຮມເຄປົກນະ ກໍຂ້າພະເຈົ້າເອົາແຕ່ຊີວິດຄອບຄົວນະ ລອດກ່ອນ ມັນສະ ກາຍນັ້ນກໍຖິ້ມເບິດ. ຊ່ວງເວລານັ້ນຂ້າພະເຈົ້າບໍ່ເຫຼືອຫຍັງເລີຍວ່າຊະ ບໍ່ເຫຼືອຫຍັງນະ ເບິດໂຕເລີຍ. ກໍຍັງເຫຼືອແຕ່ສົ້ງເສື້ອກາທິງ ທັງລູກທັງເຕົ້າປະເບິດວ່າຊະ. ກໍບຸນແນ່ເຮືອນຍັງ ເຮືອນໄມ້ພີ່ນ້ອງ ເຮືອນຮ້າງໆນະ ເຮືອນນ້ອຍໆນະ ກໍຈົມຢູ່ພື້ນນ້ຳເລີຍນະ. ແຕ່ວ່າກໍບຸນແນ່ຍັງເຫຼືອເຮືອນວ່າຊະ ກາຍນັ້ນເບິດເລີຍວ່າຊະ. ແຕ່ວ່າຂ້າພະເຈົ້າມາຢູ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກ ກໍເພື່ອມາຫາເງິນສ້າງເຮືອນພໍໄດ້ຢູ່ໄປກ່ອນນະພີ່ນ້ອງເນາະ ພີ່ນ້ອງເນາະ. ແຕ່ວ່າຊ່ວງເວລານີ້ຂ້າພະເຈົ້າໄດ້ເກັບພາບໄກໆກ່ອນ ໃຫ້ພີ່ໃຫ້ນ້ອງເບິ່ງເນາະ ພີ່ນ້ອງເນາະ ພີ່ນ້ອງເດີ. ເອົາ ຄ່ອຍເບິ່ງສາຍນ້ຳນ້ອຍໆ ແຕ່ວ່າເກັບວິວທຳມະຊາດອັນສວຍສົດງົດງາມນີ້ໃຫ້ພີ່ໃຫ້ນ້ອງເບິ່ງ. ມາກັບບັກເປັບຊີ ໝາຂອງລູກສາວສອງສາວນະ ໝາຂອງນາງຫັດສະດີ ນາງພຸດສະດີ. ອັນນີ້ຄືຂາດບໍ່ໄດ້ວ່າຊະ ໄປນະ ໄປໃສເພິ່ນກໍໄປນຳດອກ ພີ່ນ້ອງເນາະ. ຂໍຂອບອົກຂອບໃຈເດີພີ່ນ້ອງ. ອັນນີ້ເປັນພາບບັນຍາກາດຕອນເຊົ້າ ມາເກັບຝາກພີ່ຝາກນ້ອງ. ເອົາ ຂໍຂອບອົກຂອບໃຈເນາະພີ່ນ້ອງເນາະ. ຂ້າພະເຈົ້າກໍຊິໄດ້ສິ້ນສຸດລົງພຽງເທົ່ານີ້. ຂອບໃຈເດີ FC ເດີ ຂອບໃຈພີ່ນ້ອງທຸກໝ່ອງທຸກແຈ ແລ້ວກໍທຸກມຸມ ໃນຂົງເຂດປະເທດລາວ ພາຍໃນປະເທດ ຫຼືວ່າຕ່າງປະເທດນະ. ພີ່ນ້ອງ FC ຜູ້ໃດຕິດຕາມຄລິບຄຳພູອ່ອນ ມະນີວົງນີ້ ກໍຂໍໃຫ້ຢູ່ດີມີແຮງເດີພີ່ນ້ອງ ຂໍໃຫ້ໂຊກໃຫ້ໝານ ແລ້ວກໍສົມຄວາມມຸ່ງມາດປາດຖະໜາທຸກສິ່ງທຸກຢ່າງເນາະ ແລ້ວກໍຂໍໃຫ້ລ່ຳໃຫ້ລວຍເດີພີ່ນ້ອງ. ຂໍໃຫ້ມີຄວາມສຸກຫຼາຍໆ ເພາະວ່າປັດຈຸບັນເຖິງອະນາຄົດເນາະ ທຸກສິ່ງທຸກຢ່າງນະ ຂ້າພະເຈົ້າຄຳພູອ່ອນ ມະນີວົງ ກໍບໍ່ມີຫຍັງຊິຝາກພີ່ຝາກນ້ອງ ກໍມີແຕ່ຄລິບຕ່າງໆທີ່ຂ້າພະເຈົ້າລົງໄປ ແລ້ວກໍຄຳອວຍພອນ ກໍຂໍໃຫ້ພີ່ໃຫ້ນ້ອງຢູ່ດີມີແຮງເດີ FC ທຸກຄົນ. ໂຊກດີພີ່ນ້ອງ ຂໍຂອບໃຈ.